ສະບາຍດີ, ຂ້າພະເຈົ້າ ສົມສັກ ວັນນະວົງສີ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບສູດຄິດໄລ່ໃນວິຊາກົນລະສາດ, ມີທັງໝົດຫ້າສູດດ້ວຍກັນ, ເຊິ່ງວ່າມັນຈະສຳຄັນຫຼາຍເນາະ ໃນການໃຊ້ສູດໃນເວລາທີ່ເຮົາບໍ່ຈື່, ໃນເວລາແກ້ບົດໂຈດວ່າຊີ້. ແລະ ຂ້າພະເຈົ້າກໍເຫັນບັນຫານີ້ ກໍເລີຍຈະມາເຮັດ ຫຼືວ່າມາບອກໃຫ້ໝູ່ເພື່ອນໄດ້ຮູ້ກັນວ່າ ໃນວິຊາກົນລະສາດນີ້ ໃນການເຄື່ອນທີ່ ບໍ່ວ່າຈະເປັນການເຄື່ອນທີ່ໂຄ້ງ ເຄື່ອນທີ່ຊື່ນ ຫຍັງຊີ້ ມັນກໍລວມໆຢູ່ໃນກັນນີ້ເນາະ. ເຊິ່ງວ່າຫ້າສູດຈະມີຢູ່ດັ່ງນີ້ ຄືວ່າ ໜຶ່ງ ເຮົາມາເຂົ້າສູດທີໜຶ່ງກັນເລີຍ V ຈະເທົ່າກັບ S ສ່ວນ T ແລະ V ນີ້ແມ່ນຄວາມໄວ, S ແມ່ນໄລຍະທາງ, T ກໍຄືເວລາ. ເຮົາຫາຄວາມໄວໄດ້ຈາກຕົວນີ້ແບບງ່າຍໆ. ສູດທີສອງກໍຄື S ເທົ່າກັບ V ບວກ U ຫານສອງຄູນໃຫ້ກັບ T ເຊິ່ງວ່າ U ກໍແມ່ນຄວາມໄວຕົ້ນ ຫຼືວ່າຄວາມໄວທຳອິດນັ້ນເອງເນາະ. ຂໍ້ທີສາມ ກໍຫຼືວ່າສູດທີສາມ S ເທົ່າກັບ V ຄູນ T ບວກໃຫ້ກັບໜຶ່ງສ່ວນສອງ AT ກຳລັງສອງ. ໄປສູດທີສີ່ກັນເລີຍ V ກຳລັງສອງເທົ່າກັບ U ກຳລັງສອງບວກ2AS ນີ້. ຕໍ່ໄປແມ່ນສູດທີຫ້າ ກໍຄື V ເທົ່າກັບ U ບວກ AT. ເຈົ້າ ສຳລັບສູດວິຊາກົນລະສາດກໍຈົບພຽງເທົ່ານີ້. ຂໍຂອບໃຈ.